ຈັກຮອບ ປະມານສອງຮອບບໍ່ ຕົວນີ້. ຍາຍ ໂອ້ ຍາຍ ໄດ້ບໍ່? ຢາງມັນແບບສີອ່ອນໆແນ່ເນາະ ຕອນແລງກໍຈັ່ງເຮັດຕໍ່. ໂອ້ ກ້ວຍແຫ້ງແລ້ວເນາະ ຮຽບຮ້ອຍແລ້ວ. ເກັບເງິນໄດ້ເທົ່າໃດແລ້ວກໍ? ບໍ່ໄດ້ແລ້ວ. ຮະ? ບໍ່ໄດ້ໝົດ ໃຫ້ເອື້ອຍໃສ່ນ້ຳມັນລົດນີ້. ອໍ ເງິນ 200,000 ນັ້ນເບິດເລີຍ? ໂດຍ. ເອົາເງິນນຳເຈົ້າຫັ້ນບໍ່? ໂດຍ ຂ້ອຍໃຫ້ລາວຕື່ມນ້ຳມັນລົດ. ໃຫ້ເທົ່າໃດ? ອໍ ເນາະ ກັບພື້ນກັບຮົ້ວລາວນີ້ເນາະ. ໂອ້ ດີໆ ນີ້ພີ່ນ້ອງເອີຍ. ຖືວ່າຄັນປຽບທຽບກໍຄືແນວບໍລິໂພກໃນຢູ່ໃນກິນນີ້ ຕາມລະດູການເນາະ. ຮຽນຕົ້ມໜໍ່ໄມ້. ເອົາ ມື້ນີ້ກະນີ້ແຫຼະພີ່ນ້ອງເນາະ ກ່ອນຈະເດີນທາງກັບເມືອບ້ານ ເພາະວ່າທາງນ້ອງໆເພິ່ນຖາມວ່າ ຖ້າວ່າເມືອບ້ານມື້ໃດກະມາແຈ້ງບອກແດ່ເດີ ກໍໄດ້ແວະເຂົ້າມາບອກທາງນ້ອງໆເພິ່ນກ່ອນມື້ນີ້ພີ່ນ້ອງເນາະ ແລ້ວຈັ່ງຊິຫວນທາງກັບ. ແຕ່ວ່າທາງນ້ອງມາຍນີ້ໜ້າຈະບໍ່ໄດ້ຢູ່ດອກເນາະ. ທາງນ້ອງເພິ່ນໄປເຮັດວຽກເຮັດງານໝ່ອງເກົ່າໝ່ອງເດີມຫັ້ນແຫຼະພີ່ນ້ອງເນາະ. ເອົາໄລ່ມາກໍຊິໄດ້ແລ້ວປະມານເກືອບ 10 ມື້ແລ້ວບໍ່ຈັກເນາະ. ແມ່ນ. ອີກບໍ່ກີ່ມື້ກໍປະມານ 10 11 12 ມື້ກໍເງິນເດືອນອອກແລ້ວພີ່ນ້ອງເອີຍ. ແຕ່ວ່າບໍ່ຮູ້ວ່າຊິໄດ້ເທົ່າໃດ ກໍລຸ້ນຊົມເບິ່ງນຳກັນເນາະ. ເຮັດຈັ່ງໃດພີ່ນ້ອງ ທາງນ້ອງເພິ່ນກໍຢາກເຮັດວຽກເຮັດງານດີແລ້ວພີ່ນ້ອງເນາະ. ທາງນ້ອງທາຍເດ້ຊະເອື້ອຍ? ໄປດີແມ່ຕູ້ເດີ. ໂດຍ ໂດຍ. ນ້ອງທາຍຢູ່ໃສເກາະ? ໄປຫຼິ້ນ ຂູດບໍ່? ບໍ່ ແມ່ນ ເຮັດວຽກອັນນີ້ບໍ່? ແມ່ນ. ຢູ່ຫັ້ນບໍ່? ໄປຊະ ເຮົາຊິຍ່າງໄປເບິ່ງນຳ. ເອົາ ດຽວມາ ດຽວຍ່າງມາພີ້. ໂອ້ ຂໍເສື້ອກັນພີ່ນ້ອງ ໂຄດແລນີ້ເນາະ. ເອົາເນາະພີ່ນ້ອງເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ກະນີ້ແຫຼະພີ່ນ້ອງເນາະ ກັບເຂົ້າມາມື້ນີ້ກະບໍ່ໄດ້ມີຫຍັງພີ່ນ້ອງເນາະ. ຕັ້ງເຂົ້າມາຢ້ຽມມາຢາມບອກທາງນ້ອງເພິ່ນ ແລ້ວກະຈັ່ງຊິເດີນທາງກັບ. ແນວທີ່ເຮົາໃຫ້ຄຳຕອບ ຫຼືວ່າຄຳທີ່ສະເໜີທາງນ້ອງເພິ່ນໄປ ກະທາງນ້ອງເພິ່ນບໍ່ຮັບເອົາພີ່ນ້ອງເນາະ. ກະລຸ້ນເບິ່ງນຳກັນວ່າຊິຈັ່ງໃດຕໍ່. ຈະວ່າຢູ່ໂຊນນີ້ບໍ່ຈັກພີ່ນ້ອງ ອັນວ່າເຮືອນຂອງທາງເອື້ອຍບໍ່ ເອື້ອຍກັບນ້ອງຂອງທາງນ້ອງຫຼອກແຄພີ່ນ້ອງ ຫຼືວ່າຢູ່ແຖວນີ້ບໍ່ຈັກເນາະ. ເອົາເບິ່ງນຳກັນເນາະພີ່ນ້ອງເນາະ ຈັກຢູ່ແຖວນີ້ບໍ່ ຫຼືວ່າຢູ່ແຖວໃດແດ່ ດຽວຖາມທາງແມ່ນ້ອງມາຍເບິ່ງ ຈະວ່າລາວຮູ້ຢູ່ບໍ່ຈັກເນາະ. ເອົາ ພີ່ນ້ອງເນາະ ຢູ່ແຕ່ນ້ອງທາຍນີ້ແຫຼະພີ່ນ້ອງເນາະ ເພາະວ່ານ້ອງເພິ່ນກະ ໂອ້ ຫາໜໍ່ມົງໜໍ່ໄມ້ເນາະ. ເອົາເນາະ ໂອ້ ສະບາຍດີ ມາແຕ່ໄກເລີຍ. ມີຈັກກອງກໍໄມ້ເຈົ້ານີ້? ກອງນີ້. ໂດຍ. ອັນແຖວນັ້ນເດ້ຊະ? ບໍ່ແມ່ນນະ ຂອງຄົນອື່ນ. ອໍ ອັນນັ້ນນະຂອງຄົນອື່ນ. ໂດຍ. ໂອ້ ເອົາຊະເນາະ. ໂອ້ ເອົານ້ຳເບົານີ້ ໃສ່ລໍ້ເນາະ ຍູ້ເນາະ. ໂດຍ. ໂອ້ ລໍ້ນີ້ກໍທົນໄດ໋ນີ້ພີ່ນ້ອງເນາະ ຄົບຮອບປີປາຍແລ້ວເດ້ນີ້ກະ ອັນທີ່ບໍ່ຊຽງມອບໃຫ້ພີ່ນ້ອງເອີຍ ທາງແມ່ໃຈດີ ມີຢູ່ສາມຄອບຄົວເນາະ ລໍ້ນີ້ກະ ນ້ອງນ້ຳນຳ ແລ້ວກະທາງເຮືອນນ້ອງຫຼານ້ອຍ ແລ້ວກະທາງນ້ອງຊາຍນີ້ແຫຼະພີ່ນ້ອງເອີຍ. ຈັກຮອບ ປະມານສອງຮອບບໍ່ ຕົວນີ້ອີກເນາະ. ເປັນຈັ່ງໃດມື້ນີ້ ຢຸດເລີຍມື້ນີ້ເນາະ? ໂດຍ ມື້ນີ້ເປັນວັນທິດ. ເພາະວ່າວັນທິດນີ້ເຮັດວຽກບໍ່ໄດ້ເນາະ. ເຮັດກໍໄດ້ຊ່ຳນີ້ແຫຼະພີ່ນ້ອງເອີຍ ວັນພັກຜ່ອນ. ໂອ້ຍ ໃຊ້ໄດ້ຢູ່ບໍ່? ອັນນີ້ບໍ່ ອັນຮັດມັນອັນນັ້ນຢາງນີ້ບໍ່? ເອົາເນາະ. ເອົາ ໃສ່ພໍກ່ອນບໍ່ເອື້ອຍ? ຊິຍູ້ບໍ່ໄດ້ເດ້ເນາະ. ຊິປະມານຢູ່ສາມລອບເນາະ. ອັນນັ້ນກະ ສາມສີ່ລອບ ຢູ່ນີ້ກະຊິໄດ້ສອງບໍ່? ລອບໜຶ່ງ ສາມ ສາມເນາະ. ຂອງໃຫຍ່ໆນັ້ນບໍ່ແມ່ນ? ບໍ່ແມ່ນ. ຊ່ອງໃນນີ້ກະ ເອົາເນາະ ມື້ນີ້ກະຖືວ່າແດດຮ້ອນເອົ້າ ມື້ນີ້ກະ. ໂອ້ ຊິລົ້ມເລີຍ. ເນາະ ໃຊ້ໜັງຢາງນີ້ກໍຖືວ່າໂອເຄພີ່ນ້ອງເນາະ ມັນກໍປົດງ່າຍອອກງ່າຍ. ໜ້ອຍຈັກ ເອົາ ຈັບກ່ອນ. ຍູ້ໄດ້ບໍ່ນ້ອງທາຍເຈົ້າ? ຍູ້ໄດ້. ຮະ? ໄດ້ບໍ່? ໄປຊະ. ໂອ້ຍ ໜາໆເລີຍເຈົ້າ. ໂອ້ ເບິ່ງເດີລະ. ຄືບໍ່ເຂົ້າມາພີ້? ຍາຍ ໂອ້ ຍາຍ ໄດ້ບໍ່? ຢາງມັນແບບສີອ່ອນໆແດ່ເນາະ. ຢາງມັນສີນິ້ມໆແດ່ຈັກໜ້ອຍເນາະ. ເອົາ ໃສ່ແຮງເອົາຈັກໜ້ອຍ. ເຮັດ ແຕ່ຫຼັງຄາເຮືອນນີ້ພີ່ນ້ອງ ບໍ່ຈືດບໍ່ຈາງ ຍັງຄືເກົ່າຢູ່ ຍັງຮຸ່ງຢູ່. ປີນີ້ຄືບໍ່ໄດ້ຫຼາຍເນາະ ປີນີ້ເນາະ. ໂດຍ ມັນບໍ່ມີ ມັນບໍ່ມີຫຍັງບົງ. ກັບໄມ້ກໍຄືວ່ານ້ອຍແດ່ເນາະ. ແຕ່ກ່ອນນີ້ຊິເປັນລຳໃຫຍ່ຫັ້ນພີ່ນ້ອງ ຈຸ ໂອ້ ວ່າແລ້ວ. ເອົາ ມັນຮ້ອນແດດກໍເຊົາເມື່ອຍກ່ອນເນາະ ຕອນແລງກໍຈັ່ງເຮັດຕໍ່. ໂອ້ ກ້ວຍແຫ້ງແລ້ວເນາະ ຮຽບຮ້ອຍແລ້ວ. ໂອ້ ຫວານເດ້ ກ້ວຍແຫ້ງຕາກແດດ. ເອົາ ກິນນີ້ເນາະ ຊື້ຕໍ່ເລີຍໂລດ ໄປຫຍັງລູກ? ບໍ່ມີເງິນ. ຮະ? ບໍ່ມີເງິນ. ຕໍ່ນີ້ໃຫ້ມັນເປັນດິນຂອງຊຸມເຈົ້າເບິດເລີຍໂລດນີ້. ແຕ່ມັນບໍ່ມີເງິນນະ ເນາະ. ບໍ່ ແຕ່ຄັນວ່າຢາກໄດ້ຢູ່ ແຕ່ບໍ່ມີເງິນ. ຖົມມາເປັນເດີ່ນ ເປັນປູກຜັກປູກຫຍ້ານີ້ເລີຍ ສະບາຍເດ້ນີ້ເນາະ. ເອົາ ດຽວຄ່ອຍໄປກໍໄດ້. ດຽວນັ່ງນີ້ຈັກໜ້ອຍກໍໄດ້ ສະ ດຽວບໍ່ຊຽງນັ່ງລົມຈັກໜ້ອຍກ່ອນພີ່ນ້ອງ ນ້ອງເພິ່ນກ່ອນ ດຽວຈັ່ງເຮັດຕໍ່. ເອົາ ນັ່ງກ່ອນ ນັ່ງກ່ອນ ນັ່ງໃຫ້ເມື່ອຍກ່ອນ. ເດີ ຄຽງນີ້ກ່ອນ. ຄັນວ່າລາວຂາຍປະມານຈັກເທົ່າໃດພີ່ນ້ອງ ເນື້ອທີ່ໄປນີ້ມັນກໍບໍ່ໄດ້ກວ້າງປານໃດເນາະ. ອ້ອມໄປຫັ້ນປະມານຈັກ 5-6 ລ້ານເນາະ. ບໍ່ຮູ້ກັນ. ຈັກ 5-6 ລ້ານນີ້ກໍ ໂອ້ ເວົ້າເຖິງຫັ້ນນະ ຄັນວ່າລາວຂາຍວ່າຈັກ 5-6 ລ້ານນີ້ ພໍຊື້ເອົາ ເກັບເງິນຊື້ຕໍ່ຢູ່. ດິນມັນກໍຊິໄດ້ອັນນ່າ ອັນນີ້ແດ່. ມັນກໍກວ້າງຢູ່ ດິນຕົວນີ້ ດິນມັນຈັ່ງກວ້າງເນາະ. ເອົາ ແຕ່ວ່າຕອນນັ້ນນັ້ນ ຕອນທີ່ວ່າອັນ ນ້ອງອອຍຢາກຊື້ນະ ຕອນຊຸມອ້າຍຖາມໄປທາງນ້ອງອອຍຕອນນັ້ນເທົ່າໃດເກາະຕອນນັ້ນ? ຕອນນັ້ນຄືວ່າລາວເວົ້າ 20 ລ້ານ. 20 ລ້ານບໍ່? ອັນນ້ອຍໆນີ້ໄດ໋. ໂອ້ ແມ່ນແນ່ເນາະ ແມ່ຕູ້ເນາະ. ດິນຕໍ່ໄປນີ້ໄດ໋ ລາວຢາກໄດ້ 25 ລ້ານບໍ່? ປ້າ ນີ້ໜ້ອຍໜຶ່ງກະເນາະ ປະມານຈັກ 5-6 ລ້ານນີ້ຊັ້ນກະ ຊື້ເອົາໄວ້ເລີຍນີ້. ຕໍ່ໄວ້ເປັນດິນຊຸມເຈົ້າກະຍາວເລີຍເນາະ. ປູກຫຍັງຕ່າງໆຢູ່ຫັ້ນສະບາຍເລີຍບາດນີ້ພີ່ນ້ອງເອີຍ. ແຕ່ວ່າຫາກເວົ້າຈັ່ງເພິ່ນກະບໍ່ຂາຍດອກເນາະ. ໂດຍ. ນັ້ນເຮົາກະເອົາໄວ້ປູກຜັກປູກໝີ່ຢູ່ນີ້ແຫຼະເນາະ. ແຕ່ຢາກໄດ້ຢູ່. ປູກເຮືອນໄດ້ອີກຫຼັງໜຶ່ງພຸ້ນເດ້ນີ້ ຫຍັບກັນກະ ຢູ່ນີ້ກະໄດ້ອີກຫຼັງໜຶ່ງກະໄດ້ ກະແຕ່ວ່າຕ້ອງເອົາດິນມາຖົມ ເພາະມັນເຫວລົງ ຕ້ອງເອົາດິນມາຖົມອີກຈັກໜ້ອຍ. ບໍ່ມີຫຍັງ ເພິ່ນວ່າຊິກັບເມືອບ້ານ ກະເລີຍແວະເຂົ້າມາ ແວະມາຫຼິ້ນນຳ ມາຢ້ຽມຢາມຖາມຂ່າວ. ຊິເດີນທາງກັບເມືອບ້ານກ່ອນ ຄັນຊິມາຫາຕອນແລງ ບັດກັບພໍ່ກັບນ້ອງມາຍ ບັດຢ້ານມືດພໍດີຫັ້ນນະ. ເມືອຮອດບ້ານ ໂອ້ ເດິກພໍດີເດ້ພີ່ນ້ອງ ປະມານ 4-5 ທຸ່ມພຸ້ນບໍ່ຈັກ. ນີ້ຄະແນນເຮົາອອກປະມານ 3-4 ໂມງແລງນີ້ ຮອດບ້ານກະ 6-7 ໂມງແລງ ພໍດີບໍ່ເດິກປານໃດຫັ້ນນະ. ເປັນຈັ່ງໃດທາງນ້ອງມາຍ ລາວເຮັດວຽກເຮັດງານ ຖາມລາວຢູ່ບໍ່? ບໍ່ ເຮົາຖາມ. ກະຍັງຄືເກົ່າເນາະ. ໂດຍ. ເອົາລອງເບິ່ງເນາະ ລອງເບິ່ງສັກຕັ້ງພີ່ນ້ອງ. ກະທາງນ້ອງເພິ່ນຢາກເຮັດວຽກເຮັດງານກະດີລະ ໄຄກວ່າເຮົາບໍ່ມີແນວເຮັດຢູ່. ພາກັນກິນເຂົ້າກິນນ້ຳແລ້ວບໍ່? ເຮົາຍັງບໍ່ໄດ້ກິນ. ເອົ້າ ເປັນຫຍັງຄືບໍ່ກິນ? ບໍ່ມີແນວກິນບໍ່? ບໍ່ມີຮ້ານກິນ. ຕອນນີ້ຢູ່ເຮືອນຢູ່ນຳກັນຈັກຄົນຊະຕອນນີ້ລະ? ໄດ້ຊ່ຳນີ້ບໍ່? ອັນພໍ່ເຈົ້າໄປໃສຊະ? ພໍ່ເຮົາບໍ່ຮູ້ກັນ. ແຕ່ວ່າລາວກໍຢູ່ລວມນີ້ຄືກັນບໍ່? ໂດຍ. ແຕ່ວ່າອັນລວມນະ ຄືບໍ່ໄດ້ລວມແລ້ວມື້ນີ້ເນາະ? ແລ້ວ ແລ້ວລວມ. ແລ້ວ ແລ້ວ ຕອນແລງອີກລວມ. ອໍ ຕອນແລງກໍຍັງໄປອີກ? ໂດຍ. ເນາະ ໄຟນີ້ກໍຍັງຕໍ່ນຳເຮືອນເຈົ້າໄປນີ້ຢູ່ເນາະ? ໂດຍ. ເທົ່າໃດເກາະຄ່າໄຟນຳເຈົ້ານະ? 70 78. 78. ອໍ ຫາກະເກັບໄປນີ້ບໍ່? ໂດຍ. ມາບວກກັບທາງນັ້ນນຳແດ່ເນາະ? ໂດຍ. ທາງນັ້ນກະເກັບຄືກັນບໍ່ລູກ? ບໍ່ ເກັບແຕ່ຫຼັງດຽວນະ. ແຕ່ວ່າເວົ້າເຖິງເພິ່ນກະຈ່າຍໃຫ້ນຳຢູ່ບໍ່? ໂດຍ. ຊ່ອຍກັນຫັ້ນແຫຼະເນາະ? ໂດຍ. ເອົາ ນັ້ນແຫຼະພີ່ນ້ອງເນາະ ກະຢາກພູດຄຸຍເພີ່ມເຕີມນຳເນາະ ເລື່ອງສຳລັບທາງທີ່ວ່າທາງນ້ອງໆເພິ່ນຢາກໄດ້ໂຮງສີເຂົ້າພີ່ນ້ອງ ເພື່ອບໍ່ຢາກຕຳເນາະ ຄັນຊິເວົ້າກະເພື່ອບໍ່ຕຳ ເພື່ອບໍ່ຢາກເມື່ອຍ ແຕ່ວ່າກະເຮົາມອງໄປທາງນີ້ນີ້ ໂອ້ ພີ່ນ້ອງເອີຍ ໂຮງສີເຂົ້ານີ້ ຖ້າວ່າອັນນີ້ກະເປືອງໄຟຄືກັນໄດ໋. ໂດຍ ເອົາເລື່ອງຄືກັນໄດ໋ ອັນນີ້ກະແບບຊີ້ ກິນໄຟນີ້ກະເປືອງແລ້ວ ມໍເຕີນີ້ ໂອ້ຍ ແຮງມັນກິນນີ້. ແລ້ວກະໜຶ່ງມານີ້ ທັງເທື່ອມັນເຄື່ອງຫຍັງມັນເສຍ ມັນຜຸມັນພັງນີ້ກະ ອາໄຫຼ່ມັນກະຢາກແພງແດ່. ແຕ່ວ່າໜຶ່ງມາເຮົາມີເຄື່ອງສີເຂົ້າມາແລ້ວກະ ຖ້າເຮົາບໍ່ມີເຂົ້າມາສີກະປະໄວ້ຊື່ໆ ມັນກະບໍ່ຄືອີກບາດນີ້. ມັນຊິເຮັດໃຫ້ຄົນມາຮັບຈ້າງ ໃຫ້ຄົນມາປັ່ນສີບໍ່ ສອບເທົ່ານັ້ນເທົ່ານີ້ກະໄດ້ຄືກັນພີ່ນ້ອງ. ແຕ່ວ່າ ໂອ້ ໄຟນີ້ເທົ່າຕົວພຸ້ນໃດ໋ພີ່ນ້ອງ ໄຟນີ້ ຄືເຈົ້າຈ່າຍ 70 ພັນເນາະ. ໂດຍ. ຖ້າໃຊ້ຕົວນີ້ນີ້ປະມານມັນຊິເຄິ່ງທົບເຄິ່ງພຸ້ນແຫຼະ ເຜີໆກວ່າອີກຊ້ຳບໍ່ຈັກ. ມັນຢາກແພງ ມັນຢາກເປືອງຢູ່ໄຟນີ້ ອັນວ່າເຄື່ອງມັນຂຶ້ນກັບເຄື່ອງໃຊ້ໄຟພີ່ນ້ອງເອີຍ. ເນາະ. ມື້ນີ້ບໍ່ໄດ້ໄປຫາໜໍ່ໄມ້ ມື້ອື່ນນີ້ໄປບໍ່ ມື້ອື່ນນີ້? ມື້ອື່ນກໍໄປເສຍຫຍ້າໄຮ່. ມື້ອື່ນໄປເສຍຫຍ້າໄຮ່. ໂອ້ຍ ໄປ ໄປ. ໄປເອົາຟືນຕໍ່ບໍ່? ບໍ່ ເພາະວ່າເອົາຕອນແລງ. ພໍກ່ອນກໍໄດ້ເນາະ ມັນແດດ ມັນແດດຮ້ອນອ້າວ. ເຈົ້ານີ້ແມ່ນຫຍັງ ມັນຮ້ອນບໍ່? ມັນຄືເປັນຕຸ່ມ? ບໍ່ຮູ້ກັນ. ອໍ ຮອດນີ້ ເປັນຄ້າຍໆແບບຄັນຢູ່ບໍ່? ໂດຍ. ພົດແດງໄດ໋ ຜືດແດງອັນນີ້ນະ ຜືດອັນອາກາດຮ້ອນນີ້. ໂດຍ. ມັນເຕັມແຖວນີ້ພີ່ນ້ອງ ແຖວຄໍນ້ອງເພິ່ນ ເປັນແດງໆ ຕຸ່ມນ້ອຍໆ ໃສໆ ຄັນ. ແບບນີ້ນີ້ຕ້ອງຢູ່ໃນໝ່ອງເຢັນໆກ່ອນ ແບບນີ້ ເຈົ້າຕ້ອງຢູ່ທີ່ໃນຮົ່ມ. ແຕ່ວ່າເຈົ້າອອກໄປນີ້ ຄັນວ່າແບບແດດແບບຊີ້ນີ້ ມັນຍັງຊິລຸກລາມຂຶ້ນ ມັນຍັງຊິຄັນ. ອັນເຫື່ອອອກນີ້ຄັນຢູ່ບໍ່? ໂດຍ. ຫາກໍເລີ່ມເປັນບໍ່ນີ້ນະ? ໂດຍ ມັນກຳລັງຊິເປັນອີກເທື່ອນີ້. ເປັນຜືນກໍບໍ່ແມ່ນ ຄ້າຍໆວ່າຕຸ່ມພຸດແດດຫັ້ນແຫຼະເຂົາຮ້ອງ. ແຕ່ມື້ວານນີ້ເປັນແຕ່ເທື່ອນີ້. ມັນລາມໄປເດ້ນີ້ເນາະ. ໂດຍ. ຊ່ວຍໜ້າ ລ້າງໜ້າເຢັນໆຕະຫຼອດເລີຍ ມັນຈັ່ງຊິຍົບ. ກັບໜຶ່ງມາ ມັນກ່ຽວກັບພວກຮ້ອນນີ້ ມັນຢາກເປັນ ພວກນີ້ນະ ເຂົາຮ້ອງຕຸ່ມພຸດແດດ ກໍບໍ່ໄດ້ມີຫຍັງຄືນັ້ນຫຼອກ ກໍບໍ່ໄດ້ມີຮ້າຍຮຸນແຮງປານໃດ ແຕ່ວ່າມັນກໍຢາກ ອັນນີ້ຄັນກົນກະໂຕເຮົາຫັ້ນແຫຼະ. ເກັບເງິນໄດ້ເທົ່າໃດແລ້ວກໍ? ບໍ່ໄດ້ແລ້ວ. ຮະ? ບໍ່ໄດ້ໝົດ ໃຫ້ເອື້ອຍໃສ່ນ້ຳມັນລົດນີ້. ອໍ ໄວ້ໃຫ້ເອື້ອຍໃສ່ນ້ຳມັນລົດ. ໂດຍ. ໃຫ້ທາງນ້ອງມາຍຫັ້ນບໍ່? ໂດຍ. ໂອ້ ຕະກີ້ເຈົ້າວ່າ ບໍ່ຊຽງຖາມ ຕະກີ້ເຈົ້າວ່າເຈົ້າຫາໜໍ່ໄມ້ເກັບເງິນນີ້ໄດ້ເທົ່າໃດເກາະ? 200,000. 200,000. ໂດຍ. ບັດນີ້ ສີ່ມື້ລະໄປໝົດເລີຍ. ຮະ? ສີ່ມື້ລະໄປ ໃສ່ເທື່ອໜຶ່ງ 50,000. ເງິນ 200,000 ນັ້ນເບິດເລີຍ? ໂດຍ. ເອົາເງິນນຳເຈົ້າຫັ້ນບໍ່? ໂດຍ ຂ້ອຍໃຫ້ລາວຕື່ມນ້ຳມັນລົດ. ໃຫ້ເທົ່າໃດແລ້ວນະ? ໃຫ້ໝົດເລີຍ. ໃຫ້ 200,000 ນະ? ໂດຍ. ເອົ້າ ເຈົ້າຊິໃຊ້ເງິນຢູ່ໃສສະບັດນີ້? ເຮົາກະຫາອີກໜໍ່ໄມ້ອີກ. ວ້າວ ລາວຢືມບໍ່ ຫຼືວ່າເຈົ້າໃຫ້? ຂ້ອຍໃຫ້. ເຈົ້າໃຫ້ ເອົາໃຫ້ລາວເລີຍ? ໂດຍ. ໂອ້ ເງິນສອງ ເພາະວ່າເຕີມເທື່ອລະ 50,000 ບໍ່? ໂດຍ. ຕອນນີ້ບໍ່ມີເງິນຕິດກະໂຕເລີຍຕອນນີ້? ໂດຍ. ອ້າວ ຊະ ທາງນ້ອງມາຍກະຄືເຮົາຮູ້ກັນຫັ້ນແຫຼະເນາະ ໄປເຮັດວຽກ ທ່ຽວໄປທ່ຽວມາ ບໍ່ເຕີມນ້ຳມັນກະ ຄັນບໍ່ມີນ້ຳມັນໃນລົດກະໄປເຮັດວຽກບໍ່ໄດ້ບາດ. ມັນຕ້ອງເຕີມເດ້ ເຕີມນ້ຳມັນນີ້ກໍພໍແຮງເດ້ນະ ຄືອ້າຍເວົ້ານີ້. ໂອ້ຍ ກໍບໍ່ຕິທາງນ້ອງເພິ່ນເນາະ. ບັດນີ້ເບິດແລ້ວກໍຊິເອົາໃສບາດ? ໄປຫາໜໍ່ໄມ້ອີກ. ພີ່ນ້ອງເອີຍ ໃຄຢູ່ຍັງວ່ານ້ອງຫາໜໍ່ໄມ້ເນາະ. ເຈົ້າຍັງມາຫາໜໍ່ໄມ້ ຂາຍໜໍ່ໄມ້ມາກໍເກັບແລ້ວກັນ ລາງເທື່ອລາວຢືມກໍເອົາໃຫ້ລາວອີກເນາະ ຫຼືວ່າລາວຂໍ. ໂດຍ. ຄິດວ່າຊິເກັບເງິນຊື້ເສື້ອຜ້າບໍ່? ໂດຍ. ບໍ່ໄດ້ຊ້ຳບາດນີ້. ບໍ່ໄດ້. ວ້າຍ ບໍ່ໄດ້ຈັກກີບເລີຍ. ບໍ່ໄດ້ເສື້ອຜ້າເລີຍບາດນີ້ເນາະ. ໂດຍ. ເອີຍເນາະ ຈັກວ່າຈັ່ງໃດພີ່ນ້ອງເອີຍເນາະ ທາງນ້ອງເພິ່ນກະ ມື້ນີ້ກະໄປແລ້ວເຈົ້າເນາະ. ໂດຍ. ແຕ່ແມ່ເຮົາໄປເສຍຫຍ້າໃຫ້ ເຮົາຕ້ອງໄປຫາໜໍ່ໄມ້. ໜໍ່ໄມ້ຂະມຸກຂະໝຸ່ນແຫຼະເນາະ. ເຂົາອັນນ່າ ຈັກແມ່ນຖືກຫຍັງຖືກຢາແຫຼະ ເສື້ອຜ້ານີ້ເປື້ອນເບິດແຫຼະ. ໂດຍ. ເພື່ອຊິໄດ້ໜໍ່ໄມ້ມາຂາຍເປັນກິໂລ ເທື່ອ 10 ເທື່ອ 20. ເອົ້າ ແມ່ເຈົ້າໄປພຸ້ນນີ້ແລ້ວບໍ່? ໄປເອົາຢາງບົງອີກ. ຄືວ່າແລ້ວມັນເລີ່ມບົດແລ້ວເນາະ. ໂດຍ. ອາກາດກໍເລີ່ມບົດແລ້ວ ເອີຍເນາະ. ເອົາ ຫັ້ນແຫຼະຊະເນາະ ຄັນວ່ານ້ອງມາຍມາກໍບອກແດ່ເດີ. ໂດຍ ນ້າບ່າວກໍຊິເດີນທາງແລ້ວ ບັດຂຶ້ນມາພຸ້ນລະ ໄດ້ຊິມາຢ້ຽມຢາມຖາມຂ່າວໃໝ່ ພໍດີແລ້ວ ຈັ່ງວ່າເງິນເດືອນລາວອອກເນາະ. ໂດຍ ມື້ນີ້ເກົ້າມື້ ມື້ນີ້ລະ ເກົ້າມື້ນີ້ບໍ່ເລີຍເຮັດນະ? ໂດຍ. ແຕ່ວ່າລາວເວົ້າວ່າເງິນອອກນະວັນທີ 21 22 ເນາະ. ໂດຍ. ປະມານນີ້ ປະມານອີກ 10 ປາຍມື້ພີ່ນ້ອງ ດູນຳກັນວ່າຊິໄດ້ເທົ່າໃດ ສຳລັບທາງເລື່ອງທີ່ເຮົາໃຫ້ສະເໜີທາງນ້ອງເພິ່ນ ກະນ້ອງເພິ່ນບໍ່ຕອບຮັບເຮົາ ກະມີແຕ່ວ່າເຮົາກະບໍ່ມີຫຍັງເກີດຂຶ້ນພີ່ນ້ອງເອີຍເນາະ ມີແຕ່ລໍຕິດຕາມ ແລ້ວກະອັບເດດເບິ່ງວຽກງານທາງນ້ອງອີ່ຫຼ້າເພິ່ນຄືເກົ່າຫັ້ນແຫຼະ ແລ້ວກະຈັ່ງວ່າຈັ່ງຄຸຍນຳກັນ ຖ້າວ່າມີຫຍັງເພີ່ມເຕີມກະເນາະ. ເອົາ ສາວເບີດກ່ອນ ດຽວບໍ່ເຊັງຊິໃຫ້ເອົາໄວ້ຕິດເປັນຂວັນຖົງເດີຫຼ້າເດີ. ໂດຍ. ອ່ະ ອັນນັ້ນເອົາໄວ້ ຂອບໃຈເດີ. ເອົາໄວ້ຕິດໃນກະເປົາເຈົ້າຫັ້ນແຫຼະເດີ. ໂດຍ. ບໍ່ແມ່ນວ່າມາເອົາໃຫ້ເອື້ອຍເຕີມນ້ຳມັນອີກ. ບໍ່ອີກ. ເອົາໄວ້ແລ້ວເຈົ້າຢາກ ເຈົ້າກໍຊື້ຫຍັງກໍຊື້ກິນເດີນີ້ເດີ. ໂດຍ. ເວົ້ານ້ຳມັນລົດນີ້ ຫ້ວຍ ມັນເຕີມເທົ່າໃດບໍ່ຈັກເບິດໄດ໋ພີ່ນ້ອງ. ໂດຍ. ເນາະ ອ່ະ ຊະເນາະ ຈັ່ງວ່າກັນ ດຽວຂຶ້ນມາພຸ້ນລະ ດຽວບໍ່ຊຽງຊິມາຢ້ຽມຢາມຖາມຂ່າວໃໝ່ເດີ. ໂດຍ. ເອົາລາທາງອັນພີ່ນ້ອງກ່ອນເນາະ. ຂອບໃຈເດີທາງຜູ້ໃຫຍ່ໃຈດີໝົດທຸກຄູ່ທຸກຄົນ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸໝັ້ນຍຳຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ສາທຸ ຂອບໃຈເດີທາງບ່າວຊຽງແດ່ເດີ. ໂດຍ. ເຮົາບໍ່ມີຂອງຝາກຂອງຕ້ອນແຫຼະ. ບໍ່ເປັນຫຍັງລູກ ບໍ່ເປັນຫຍັງ. ມື້ນີ້ເຮົາຫາໜໍ່ໄມ້ ມື້ນີ້ມັນບໍ່ ເຮົາບໍ່ໄດ້ໄປຫາ ມື້ນີ້ເປັນວັນທິດ ເປັນວັນພັກຜ່ອນເນາະ. ໂດຍ. ເປັນຫຍັງ ຮອບໜ້າຮອບໃນພຸ້ນແຫຼະເນາະ. ໂດຍ. ເປັນຫຍັງດອກ ນ້ອງເພິ່ນກໍໃຫ້ເລື້ອຍຢູ່ ຂອງຝາກຂອງຕ້ອນ ກໍອັນນີ້ບໍ່ຊຽງຍັງແວະເຂົ້າມາ ແລ້ວກໍດຽວມາອັບເດດໃຫ້ທາງປ້າລຸງຕິດຕາມນຳກັນອີກເນາະ. ເອົາ ສະບາຍດີທາງພີ່ນ້ອງກ່ອນເນາະ. ສະບາຍດີ. ໂອເຄ ອ່ະ ໄມ້ໄປແລ້ວກັນ ອ່ະ ບາດນີ້ເນາະພີ່ນ້ອງເອີຍ ເອົາໄປ ຊິໄປປົດແດ່ຈັກໜ້ອຍເນາະ ເພິ່ນນີ້ລະ ແມ່ຈະກັດໄປຂົນຕົວນີ້ອີກເນາະ ອີກຮອບສອງຮອບເນາະ. ໄປ ບາດນີ້ວ່າກັນ ໂອ້ ເນາະ ກ້ວຍແຫ້ງ ກ້ວຍແຫ້ງ ໝາກພິກແຫ້ງ ນີ້ແຫຼະພີ່ນ້ອງເອີຍ ເດີນເນາະ. ນີ້ຫຼັກອັນທີ່ບໍ່ຊຽງຊື້ມາໃຫ້ ແລ້ວເຂົາເຈົ້າຜັງມີຢູ່ສີ່ມຸມ ມຸມພຸ້ນ ມຸມພຸ້ນ ແຕ່ກ່ອນໜ້າ ແຕ່ແຈນີ້ດຶງໄປນີ້ ນ້ອຍໆນີ້ພີ່ນ້ອງ ວ່າຢາກໄດ້ 25 ລ້ານເນາະ ກ່ອນໜ້ານະ. ໂອ້ ຄັນປະມານຈັກ 5 6 7 ລ້ານ ຫຼືວ່າ 10 ລ້ານເນາະ ຊື້ຕໍ່ໄປນີ້ພີ່ນ້ອງເນາະ. ເຮືອນເດີນລາວນີ້ ໂອ້ ສະບາຍເລີຍບາດນີ້. ເອົາແຫຼະເນາະ ຈັ່ງວ່າຈັ່ງຄຸຍນຳກັນພີ່ນ້ອງເນາະ. ດຽວພົບເຈີກັນໃນຄລິບໜ້າ ຫຼືວ່າຂຶ້ນມາຮອບໜ້າຮອບໃນ ຈັ່ງມາຢ້ຽມຢາມຖາມຂ່າວທາງນ້ອງເພິ່ນໃໝ່. ລາພໍ່ແມ່ພີ່ນ້ອງ FC ເຮົາໄປກ່ອນເດີພີ່ນ້ອງເດີເນາະ. ຂອບອົກຂອບໃຈທາງພີ່ນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເນາະ. ສະບາຍດີພີ່ນ້ອງເນາະ ສະບາຍດີເນາະ.